ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາກະຍັງຢູ່ເຮືອນນ້ອງໜູຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກມາແຕ່ພຸ້ນ ໄປຖາມນ້ຳ ວ່າຊິເຈາະນ້ຳ ພີ່ນ້ອງເນາະ ແຕ່ວ່າທາງເຈົ້າຂອງເຈາະເພິ່ນບໍ່ຢູ່ ພີ່ນ້ອງເນາະ ເພິ່ນໄປເຈາະບ່ອນອື່ນຫັ້ນນະ. ແຕ່ວ່າຕອນແລງເບິ່ງ ນ້ອງເມກເພິ່ນຊິເຂົ້າມາໃໝ່ ພີ່ນ້ອງເນາະ ເພາະວ່າຊິນັດກັນກັບເພິ່ນແລ້ວນະ. ກໍເລີຍວ່າບ່າວນົງກໍຊິອັບເດດໜ້ອຍໜຶ່ງ ແລ້ວກໍຊິອອກເດີນທາງກັບບາດນີ້ເນາະ ບອກແຈ້ງຂ່າວນ້ອງເພິ່ນນີ້ແຫຼະ ເພາະວ່ານ້ອງເມກຊິໄດ້ຢູ່ຄົນດຽວ ເພາະບໍ່ມີວຽກນີ້ເນາະ. ເອົາ ນ້ອງກໍຊິຖ່າຍເລັກໆນ້ອຍໆ ແລ້ວກໍກັບຫັ້ນນະ ມັນບໍ່ທັນມີວຽກຊ່ວງນີ້ ເພາະເຮົາກໍເລັ່ງຫັ້ນແຫຼະ. ຖ້າວ່າມັນບໍ່ໄດ້ຢູ່ຫັ້ນ ພີ່ນ້ອງເນາະ ຖ້າບໍ່ໄດ້ນຳເພິ່ນ ເພິ່ນເຈາະບໍ່ໄດ້ ບ່າວນົງກໍຊິໄປຫາທາງບ້ານແດ່ນະ. ເພາະວ່າແຖວນີ້ກໍມີດອກ ແຖວລະຂໍລະຄາວ ແຖວດົງສູງຫຍັງກໍມີ ມີຄົນເຈາະຢູ່ ແຕ່ວ່າເພິ່ນບໍ່ທວງບໍ່ທັນ. ຖ້າເພິ່ນວ່າ ພາວເຮັດທາງພຸ້ນແດ່ນະ ເພາະມື້ອື່ນຈັ່ງໃດກໍຢາກໃຫ້ເຈາະ ພີ່ນ້ອງເນາະ. ໃສ່ນ້ຳໄວ ໆ. ໂອ້ຍ ເພິ່ນກະບໍ່ມີນ້ຳເດ້ ເພິ່ນເອົານຳເຂົາຕໍ່ແຕ່ພຸ້ນ ບໍ່ໄກມາ ມັນຫຼາຍນະ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີອີກຄັ້ງ ພໍ່ແມ່ພີ່ນ້ອງເນາະ. ທີມງານຄືເກົ່າ ບ່າວຊາຍ ພວກນ້ອງບຸດສະລາກໍເຄຍງໍແງະ ເຄຍຊອຍ. ມີແນວເຮັດກໍໄດ້ເຮັດເນາະ. ເກັບນີ້ແຫຼະ ອັນດອກແລກນີ້ ພີ່ນ້ອງເອີຍເນາະ. ສະບາຍເດີນ້ອງເມກເດີ. ມີແຕ່ວ່ານັ້ນແຫຼະເນາະ. ທາງອ້າຍກະຊິກັບ ແລ້ວກະໃຫ້ນ້ອງສືບຕໍ່ກໍໄດ້ຕິເນາະ. ໄດ້ ໄດ້. ເລື່ອງນັ້ນແຫຼະ ເພາະມັນກໍບໍ່ຍາກຫຍັງດອກ. ເພິ່ນມາເບິ່ງ ເບິ່ງ ນັ້ນແຫຼະ ເປັນໄປໄດ້ມື້ອື່ນມັນເຈາະເລີຍ. ຈະບໍ່ທັນແລ້ວ ມັນເລັ່ງນັ້ນແຫຼະພີ່ນ້ອງ. ທີ່ສຳຄັນກໍຢາກເລັ່ງມື້ອື່ນນັ້ນແຫຼະ ທີ່ແທ້ວ່າຈະມື້ນີ້ແຫຼະ. ເວົ້າກັນເນາະ ກັບບ່າວຕຽງ ກັບນ້ອງເມກ ສັ່ງຫັ້ນແຫຼະ ປຶກສາກັນ ດຽວມື້ນີ້ເລີຍ ຄິດວ່າມັນຊິພ້າວຫັ້ນນະ ຊິທັນ ຄືມັນຢູ່ໄກເດ້. ວານນີ້ກໍມາຄ່ຳ ບ່າວຕຽງກັບອີກ ຫາຄົນກໍພໍເພອີກ ຄ່ຳເນາະ ແລ້ວກິນເຂົ້າເຮືອນນ້ອງເມກໜ້ອຍໜຶ່ງ ແລ້ວກໍກັບມາ ເພາະວ່ານ້ອງກໍເດີນທາງໄກໄດ໋ 20 ກວ່າ ແມ່ນບໍ່? 20 ກວ່າຫຼັກພຸ້ນໃດ໋. ນ້ຳມັນນີ້ພໍດີລິດໜຶ່ງນະ ໄດ້ເດ້ເນາະ ລິດໜຶ່ງນະ. 60 ປາຍ. ແຕ່ວ່າທາງນີ້ເຢັນໄປນະ ບ່າວນົງກໍເປັນຫວັດມານີ້ ເຂດນີ້ເຢັນເຈາະ ພີ່ນ້ອງເອີຍເນາະ. ນ້ອງເພິ່ນກຳລັງປັດກວາດ ມີແຕ່ຕອນແລງເນາະ ນ້ອງມາເບິ່ງນັ້ນແຫຼະ. ເອົາໄປ ມີຫຍັງກະປະສານງານ ຖ້າວ່າໂຕໃດມັນນັ້ນກະໂທບອກອ້າຍເດີ. ອ້າຍກໍຖາມເບິ່ງເພິ່ນເດ້ ຄັນວ່າມັນບໍ່ທົ່ງບໍ່ທັນ ເພິ່ນວ່າບໍ່ໄດ້ແລ້ວ ເຮົາກໍໄປຫາທາງໃໝ່ອີກ. ໃຫ້ມັນໄດ້ນະ ພີ່ນ້ອງເນາະ. ມັນຕ້ອງໄດ້. ມັນບໍ່ອຶດດອກ ຜູ້ເຈາະຫັ້ນນະ ແຖວນີ້ເນາະ ແຕ່ວ່າເຮົາຢາກໄດ້ໂຕໃກ້ໆນີ້ກ່ອນຫັ້ນແຫຼະ. ມັນສຸກສະບາຍ. ພໍດີ. ເຂົ້າບໍ່? FC ບໍ່? ໄປໃສເດ້ບາດນີ້? ໄປໃສນໍ? FC ບໍ່? FC FC ໂອ້ ພີ່ນ້ອງທາງຜົວບໍ່? ໝູ່ບໍ່? ໂດຍ ສະບາຍດີເດີ. ພີ່ນ້ອງທາງໝູ່ທາງຜົວເພິ່ນ. ກຳລັງຮູ້ບໍ່? ເທື່ອທີສອງທີ່ວ່າ. ໂອ້ ໂດຍ ໂດຍ ໂດຍ. ຂໍອະນຸໂມບຸນນຳ. ພວກໝູ່ທີ່ວ່າເຂົາວຽກເດ້ ຄົນພິເສດ ບໍ່ໄດ້ເຂົ້າມາແລ້ວ ມາແທ້. ໂອ້ ໂດຍ ໂດຍ ໂດຍ. ດີແຫຼະ ພີ່ນ້ອງເອີຍເນາະ. ອັນນີ້ກໍເປັນເງິນທີ່ວ່າເອື້ອຍເກັບກັນກັບໝູ່ໃນກຸ່ມຫັ້ນແຫຼະ ວ່າຢາກຊ່ອຍນ້ອງ. ມາແຕ່ໄກ ມາແຕ່ສາລະວັນ. ໂອ້ ມາແຕ່ສາລະວັນພຸ້ນ ຮອດພີ້ເນາະ. ມາຕາງໜ້າ ໝູ່ເພື່ອນມາບໍ່ໄດ້ ແບບວ່າເອື້ອຍມີວຽກຢູ່. ໂດຍ ໂດຍ. ໄປເຮັດການບໍ່? ມາຕັ້ງໃຈມາຫຼືບໍ່? ເຮືອນ ມີເຮືອນຢູ່ບ້ານນີ້ແຫຼະ. ໂດຍ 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 ບໍ່ພໍ້ກັນຕັ້ງ 7-8 ປີເນາະ. ໂອ້ ບໍ່ຈື່ເນາະ. ເຫັນທາງໃດ? ທາງເຟສ. ໂອ້ຍ ເຟສແຫຼະ ທາງເບົາຕຽງພຸ້ນເນາະ. ແມ່ນ ແລ້ວກະໝູ່ກ່ອນທາງປາກເຊ. ເພາະວ່າມັນ ເພາະວ່າໝູ່ໃຫ້ເປັນຕົວແທນຂອງໝູ່ ເພາະວ່າເພິ່ນເຄີຍເຂົ້າມາຊ່ອຍໃນເທື່ອທີໜຶ່ງ ນີ້ເທື່ອທີສອງກໍ ໂດຍ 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 ຂໍບຸນນຳ ໄດ້ບຸນຫຼາຍໆ ໂດຍ ເຮັງໆ ປັງໆ ເກີດວ່າ ພີ່ນ້ອງເອີຍເນາະ ຊ່ວຍເຫຼືອນ້ອງເພິ່ນ. ໜ້າຄືບໍ່? ຄັນໝູ່ຄູ່ຊິຮູ້ຢູ່ເນາະ. ເພາະວ່າເພິ່ນຫັ້ນມັກຈົ່ງໜວດຈົ່ງເຜົາ ລະບໍ່ຈື່. ໂອ້ ແຕ່ບ່າວນົງເອງຍັງບໍ່ຮູ້ດອກ ບໍ່ເຫັນຮອດໜ້າຕາເນາະ ທີມງານ ບໍ່ຮູ້ໜ້າຕາເພິ່ນດອກເນາະ. ລຸຍມາເລີຍ ບໍ່ຈັກເລີຍ ບໍ່ໄດ້ຖາມໃຜອີກ. ຢູ່ຊຸນບ້ານເລີຍ. ມາທາງນີ້ກໍໄດ້ນີ້ ຊອຍນີ້ກໍໄດ້ ມັນງ່າຍ ຊອຍນີ້ກໍໄດ້ ເຂົ້າມາ ພີ່ນ້ອງເອີຍເນາະ. ທາງໝູ່ຄູ່ ທາງຜົວເພິ່ນເນາະ ກະດີຫຼາຍເຕີບຢູ່ ເພິ່ນເຂົ້າມາ ພີ່ນ້ອງເອີຍເນາະ. ກະດີໃຈນຳນ້ອງເພິ່ນນັ້ນແຫຼະ. ເປັນບຸນແຫຼະ ສູ້ລ້ຽງລູກລ້ຽງເຕົ້າແຫຼະ ພີ່ນ້ອງເອີຍເນາະ. ເພິ່ນກໍໝູ່ຄູ່ເພິ່ນໃຫ້ກຳລັງໃຈຫຼາຍດອກ ທາງຍາດຕິພີ່ນ້ອງເພິ່ນກໍມາຫຼາຍຢູ່. ຜົວກໍເສຍບໍ່? ແມ່ນລູກເດ້ ມີລູກນຳເພິ່ນບໍ່? ໂອ້ ກຳລັງຂຶ້ນເຮືອນໃໝ່ໄດ້ 3 ເດືອນ ເພິ່ນກໍເສຍ. ປ້າ ເສຍມານີ້ 10 ປີແລ້ວບໍ່? ກໍສ້າງຄອບຄົວໃໝ່ແລ້ວ. ແມ່ນ. ບໍ່ຕິດອກ ພີ່ນ້ອງເອີຍເນາະ ຊີວິດເຮົາກໍຕ້ອງເດີນຫັ້ນນະ. ແມ່ນ ເຮົາຊິ ທີແລກກໍທຳໃຈບໍ່ໄດ້ ແບບຢູ່ໄປ. ໂດຍ ໂດຍ. ນັ່ງໄຫ້ແທບທຸກມື້ນັ້ນນະ ພະນັກງານເນາະ. ໂດຍ. ຂີ່ລົດໄປການແຕ່ລະມື້ ນັ່ງໄຫ້ຢູ່ບໍ່ກັນໄດ້. ເຮົາເຫັນເນາະ ເວົ້າໝາກນາວແຕກຢູ່ ເວົ້ານ້ອງວ່າ ໄດ້ຍິນເພິ່ນວ່າໝາກນາວແຕກ ມັນຈຸກນັ້ນແຫຼະ ບໍ່ຕິໃຜດອກ. ມັນເຄີຍຢູ່ເຄີຍກິນນຳກັນເດ້ ແຕ່ເຮົາກໍຕ້ອງສູ້ຊົນນັ້ນແຫຼະ. ແບບວ່ານ້ອງຍັງທຳໃຈໄດ້ເດ້ ແບບວ່າບໍ່ເຫັນສະພາບມັນນະ ບໍ່ເຫັນເຫດການນະ. ໂອ້ ນ້ອງເຫັນເຫດການທັງໝົດ. ເຮົາເຫັນຢູ່ເລີຍເນາະ. ເຫັນໝົດ ເຫັນທຸກຢ່າງ ແຕ່ຊ່ວຍຫຍັງບໍ່ໄດ້. ແບບເພິ່ນເລີແລ້ວບໍ່? ແມ່ນ ແບບຄືເພິ່ນຕື່ນ ແບບຕາທີ່ເດືອດເລີຍ ເຮົາເອີ້ນແນວໃດກໍບໍ່ຮູ້ເມືອ. ໂອ້ ບໍ່ອຶກກະທຶກແນວທີ່ເຮົາ ແຕ່ເຮົາກໍບໍ່ໄດ້ຍິນ. ແບບຊັກເລີຍເນາະ ວ່າຊັກບາດດຽວໂລດ. ຊົນຕາຊົນໆເລີຍ. ຫົວໃຈ ໝາກນາວແຕກເລີຍ. ແຂງທັງລຸ່ມຫັ້ນນະ. ແຂງແລ້ວທັງລຸ່ມ ພຽງແຕ່ວ່າຢາກມາປຸກເຮົາ ຫຼືວ່າແນວໃດກໍບໍ່ຮູ້. ໂດຍ. ແບບເຂົາຍໍຂຶ້ນຕູດໄປເລີຍ ແຂງໄປເລີຍ. ເວົ້າແລ້ວໝາກນາວແຕກຫຍາບໆ. ບໍ່ແມ່ນຢ້ານ ມັນເອີ້ນວ່າ ຈົນບໍ່ຈັກ ບໍ່ຖືກເລີຍນະ ຈົນບໍ່ຈັກວ່າຊິຮ້ອງ ບໍ່ຈັກວ່າຊິໄຫ້ ຈົນບໍ່ເປັນຊິຢູ່ເລີຍ ຢູ່ ຢູ່ໃນເຮືອນໃໝ່ຫຼືບໍ່? ແມ່ນ. ຄືນຳ ເຮັດເຮືອນນຳກັນເນາະ. ແມ່ນ. ແລ້ວບໍ່ມີໃຜບໍ່? ມີແຕ່ນ້ອງກັບຜົວບໍ່ຢູ່? ມື້ນັ້ນຫັ້ນ ບັງເອີນເອື້ອຍຢາກໄປນອນນຳ ເຮັດເຫດການນຳກັນ ໄດ້ຊ່ອຍກັນ ຄັນວ່າຢູ່ແຕ່ກັບນ້ອງ ຊິນອນເຝົ້າສົບກັນ ບໍ່ຄືນເຝົ້າແຈ້ງ. ເອື້ອຍຢາກໄປນອນນຳ ມື້ນັ້ນ ກໍເຫັນເຫດການນຳກັນຫຼາຍຄົນ. ຖືວ່າມັນບອກເຫດເນາະ ບອກເຫດກ່ອນແຫຼະ. ແມ່ນ. ບອກເຫດການກ່ອນນະ ມັນ ເພິ່ນມາເລົ່າຄວາມຝັນແລ້ວຕອນເຊົ້າ ເພິ່ນບອກວ່າ ພໍ່ໃຫ້ໄປໝາຍດິນຢູ່ນຳກັນ ພໍ່ໄປ. ໂອ້. ແບບເສຍແບບລັກສະນະອັນດຽວກັນນະ. ນອນໄຫຼຕາຍກັນ ອ້າຍນ້ອງ ຄືວ່າສາມສົບແບບນີ້ນະ ອ້າຍນ້ອງ. ຍາດຕິພີ່ນ້ອງເພິ່ນບໍ່? ອ້າຍຄິງໆ ພໍ່ແມ່. ໂອ້ ຍາດຕິພີ່ນ້ອງເອງເນາະ. ຄົນທີສາມທີ່ວ່າເສຍແບບດຽວກັນ. ໝົດ ວ່າໝົດຕະກຸນເນາະ. ແມ່ນ. ມັນເປັນແບບນັ້ນ ເຊື້ອສາຍເພິ່ນເສຍຊີວິດແບບນັ້ນ ພີ່ນ້ອງເນາະ. ເສຍໃຈນຳເດີ. ໂດຍ ໂດຍ ຜູ້ຢູ່ກໍສູ້ໄປຫັ້ນແຫຼະ ເຮັດຈັ່ງໃດ ກໍຄື ໃຫ້ກຳລັງໃຈຕໍ່ກັນ ພີ່ນ້ອງເອີຍເນາະ. ແມ່ນ ທີແລກກໍຄືບໍ່ຢາກສູ້ແຫຼະ ບັດແນມເຫັນລູກໃນອົກເຮົາເນາະ. ໂດຍ ໂດຍ ໂດຍ. ເພື່ອລູກ. ແມ່ນ ຄົນເຮົາກໍ ຍັງແດງໆ ຍັງແຕ່ກຳລັງ 3 ເດືອນເນາະ. 3 ເດືອນນີ້ບໍ່? ໂອ້ ແຮງໝົດຫັ້ນແຫຼະ. 3 ເດືອນ. 3 ເດືອນ 4 ເດືອນ. ບໍ່ທັນເຫັນໜ້າພໍ່ຊ້ຳ. 3 ເດືອນຊ້ຳ. ບໍ່ທັນເຫັນໜ້າພໍ່ຊ້ຳເນາະ. ແມ່ນ. ເຫັນແຕ່ວ່າລູກ ພໍ່ເຫັນໜ້າລູກ ແຕ່ລູກບໍ່ເຫັນໜ້າພໍ່ເນາະ. ແລ້ວກໍເຮົາໃຊ້ຊີວິດນຳຄົນດຽວນີ້ນະ ລຳພັງກໍຄືນ້ອງເພິ່ນນີ້ແຫຼະ ນ້ອງໂນກໍຄືກັນຫັ້ນແຫຼະ. ເຮັດນ້ອງກໍເກັ່ງນະ ເກັ່ງ. ເກັ່ງ ສູ້ຊີວິດ ຖືວ່າເກັ່ງ. ແມ່ນ. ເກັ່ງແລ້ວ. ໂດຍ ແລກໆກໍບໍ່ຄິດດອກຊິມາສ່ຳນີ້ນະ. ແມ່ນ. ທາງທີມງານເພິ່ນຕິດຕໍ່ແຕ່ກີ້ແຕ່ດົນແລ້ວ ແຕ່ວ່າມັນບໍ່ຄິດວ່າຊິໜັກຂະໜາດນີ້. ແຕ່ວ່າຮູ້ວ່າຖືກລະເບີດຊື່ໆ ແຕ່ເຮົາບໍ່ໄດ້ຮູ້ວ່າເພິ່ນຢູ່ກັບໃຜກັບໃຜຫັ້ນນະ. ແຕ່ຮູ້ຂ່າວວ່າຢູ່ ເຮົາກໍບໍ່ຮູ້ເດ້ ເຮົາບໍ່ໄດ້ມາຕົວຈິງ ເຮົາກໍຊິບໍ່ຮູ້ວ່າເພິ່ນຢູ່ຄົນສາມຄົນແທ້ບໍ່ ເຮົາບໍ່ຮູ້. ວ່າເຂົາມາແທ້ກໍຖືວ່າ ໂອ້ຍ ຖືວ່າສຸດໆ ພີ່ນ້ອງເອີຍ. ຖືວ່າສູ້ຊົນຂະໜາດນັ້ນແຫຼະ ມັນເປັນເສົາຫຼັກເລີຍ ທັງພໍ່ທັງແມ່ ບ່ອນດຽວເລີຍນະ. ແຕ່ກໍມີ ດຽວນີ້ກໍຖືວ່າດີຂຶ້ນໜ້ອຍໜຶ່ງ. ບໍ່ໄດ້ໄປແລ້ວ ໃຫ້ເພິ່ນຢູ່ກ່ອນຊ່ວງນີ້ ໃຫ້ເພິ່ນກິນອີ່ມກິນເຕັມກ່ອນ. ໃຫ້ເພິ່ນຢູ່ກ່ອນ. ຢູ່ໄກເປັນໄກ ຍັງໄດ້ມາເກັບກາເຟ ມັນຊ່ວງນັ້ນມັນ ຢູ່ສາລະວັນພຸ້ນບໍ່? ຕົວເມືອງເລີຍບໍ່? ບ້ານບຶງໄຊ. ໂອ້ ບຶງໄຊ ບຶງໄຊ ບຶງຄຳ ບຶງໄຊ. ຍາມພຸ້ນບາງຄົນເຂົາເຮັດຜັກ ປູກຜັກບໍ່ ເຂົາກໍເອົາໄປເຮັດ. ຊ່ວງນີ້ນີ້ຍັງວຽກກະແຖວເຂດນີ້ຍັງມີແດ່ນະ ແຕ່ວ່າສິ່ງຈຳເປັນຄືນ້ອງເພິ່ນຄາລູກນະ. ແມ່ນ. ມັນບໍ່ມີຄົນເບິ່ງເດ້ ຊິພາໄປເຂົາຈ້າງ ເຂົາກໍບໍ່ຢາກຈ້າງ. ສົມມຸດປູກຜັກປູກຫຍ້າ ເດັກນ້ອຍແມ່ນບໍ່ ໄປດຶງກົ້ນກໍເລີຍບໍ່ ມັນກໍບໍ່ຢາກຄັກຫັ້ນນະ. ບຶດດອກຄົນຈ້າງພີ່ນ້ອງເນາະ ແຕ່ວ່າມັນບໍ່ມີຄົນເບິ່ງລູກຫັ້ນນະ ເພາະວ່າພໍ່ແມ່ເພິ່ນກໍມີວຽກຈຳເປັນແຫຼະ ເບິ່ງລູກເບິ່ງເຕົ້າທາງພຸ້ນ ຫຼານທາງພຸ້ນນີ້ ມັນຢູ່ໄກກັນແຄ່ນີ້. ພໍ່ແມ່ເພິ່ນກໍຢູ່ດາກຈຶງພຸ້ນ ມັນໄກເດ້ ເພິ່ນກໍຊະວ່າປ້າຕົວດຽວແຫຼະ ຢູ່ຄົນດຽວ. ເພາະວ່າບໍ່ມີ ຄືຍາດຕິພີ່ນ້ອງເຮົາກໍເປັນແຕ່ແຄ່ຍາດໄດ໋ພີ່ນ້ອງ. ຄືວ່າຢູ່ໝ່ອງວ່າໂຮງໝໍຫວຽດບໍ່ ເຮືອນເພິ່ນກໍແຕ່ກີ້ ເພິ່ນອາໄສ ເຮົາຢູ່ເຮືອນກ່ອນ ເຮົາພັກແບບເຮົາບໍ່ທັນໄດ້ດິນ ບັດນີ້ພໍດີລາວປັນໃຫ້ດິນ ຈັ່ງໄດ້ມາຢູ່ ມາຍົກຍ້າຍໄປລົງມາຢູ່ ສາມບ່ອນແລ້ວເດ້ ເຮົາຍ້າຍ ຕອນນັ້ນຢູ່ໂຮງຮຽນປະຖົມ ອອກມາແຕ່ເຮືອນ ແມ່ນ ແມ່ລ້ຽງ ໂດຍ ແລ້ວຫັ້ນໄປຢູ່ໂຮງໝໍ ຈັ່ງມາຢູ່ ບໍ່ມີດິນເປັນຂອງຕົນເອງ. ໂດຍ ກະ ຈັ່ງມາໄດ້ເປັນຕົວເອງ ຢູ່ ອັນນີ້ນີ້ ທາງພີ່ນ້ອງເພິ່ນໃຫ້ ມັນກໍເລີຍເປັນຂອງຕົນເອງ ກໍເລີຍຢູ່ ຄັນບໍ່ກໍເລ່ລ່ອນໄປເລີຍແຫຼະ. ຢູ່ຫັ້ນຢູ່ນີ້ບໍ່ໄດ້ກໍອາໄສໝູ່ໄດ້ ໝູ່ຊິເຮັດກໍໜີອີກ ເພາະວ່າມັນແມ່ນດິນເຮົາ ອັນນີ້ເປັນດິນຂອງເພິ່ນເອງກໍດີແລ້ວ ເຮັດຫຍັງກໍໄດ້ບາດນີ້. ສ່ຳນີ້ບໍ່ແດດດອກຢູ່ນີ້ເນາະ. ຄັນຈະວ່າຢູ່ນີ້ແດດ ຈະເຮືອນສາລະວັນ ສາລະວັນນີ້ ບໍ່ໄດ້ສ່ຳດຽວກັບເຊພຸ້ນແຫຼະ. ນີ້ຢູ່ໃນກົງຕູນບໍ່? ກົງຕູນບໍ່? ເພິ່ນຢູ່ເຂດທະຫານ. ໂອ້ ກົງຕູນ ເຂດທະຫານ. ຂ້ອຍນີ້ແມ່ນລູກທະຫານ. ໂອ້ ລູກທະຫານໝົດເນາະ. ສາລະວັນ. ມີແຕ່ລູກທະຫານແຖວນີ້ ຢ້ານເດ້ເຮົາ. ຢູ່ເຂດຄ້າຍທະຫານ. ໂດຍ ໂດຍ ມາຢ້ຽມຢາມເນາະ ມາຢູ່ນຳນີ້ກໍດີກັນ. ເວົ້າກັນຫຼາຍຄົນເດ້ ແຕ່ວ່າເຮົາກໍບໍ່ຈື່ເພິ່ນດອກ ຜູ້ບໍ່ເຊື່ອ. ມີແຕ່ໝູ່ວ່າ ເອົາ ເຮົາກໍ ຮຽນຕໍ່ ເຮົາໄດ້ຮຽນຮອດ ມ.3 ແລ້ວເຮົາພາກັນອອກເນາະ ເຮົາຮຽນຕໍ່. ໂອ້ ມັນຫຼາຍລຸ້ນເນາະ. ມັນຈັກເທົ່າໃດປີພີ່ນ້ອງເອີຍ ຮຽນນຳກັນມາ ຄົນບາງທີເຮົາຮຽນຮອດຫ້ອງ ປ.4 ປ.5 ກໍຍ້າຍອີກນະ ເປັນໝູ່ແຕ່ ປ.4 ປ.5 ນະ. ໝູ່ເດັກນ້ອຍເດ້ ເພິ່ນເລົ່າກໍຄືເຫັນໃນຄລິບຫັ້ນແຫຼະ. ເຫດການແລ້ວຍັງຮູ້ຈັກມາບອກໃຫຍ່. ຖືວ່າ ຕອນ ຫຍ້າບໍ່ທັນແລ້ວໜ້ອຍໜຶ່ງ ເພິ່ນໄປຕັດມັນແລ້ວ. ມັນກະເທີນນະເນາະ. ໂດຍ ກະເທີນ. ວຽກກະເທີນ. ໂອ້ ເຈົ້າໄປຮັບຈ້າງ. ໂດຍ ໄປຮັບຈ້າງ. ຄັນໄປນຳກັນກໍຢ້ານໝົດເລີຍແຫຼະ. ແລ້ວກໍເອີ້ນວ່າ ເອື້ອຍພານ້ອງມາໄປຫາຄົນມາຊ່ອຍ. ໂດຍ ໂດຍ. ຫາຄວາມຊ່ວຍເຫຼືອຈາກຄົນອື່ນ ເພິ່ນເມືອ ເພິ່ນເຫັນເຂົາ ເພິ່ນກໍເອີ້ນ ແບບຂໍຄວາມຊ່ວຍເຫຼືອວ່າ ພໍ່ຂ້ອຍເຂົາຍິງພໍ່ຂ້ອຍຕາຍແລ້ວ ຊ່ວຍແດ່ ຊ່ວຍພໍ່ຂ້ອຍແດ່. ເພິ່ນບໍ່ຮູ້. ເຕັມມັນໄລ່ນະ ຈັບນ້ອງ ຂອງເພິ່ນກໍຕິດເລືອດນ້ອງ ນ້ອງກໍເຕັມແຕ່ເລືອດ ມານ້ອງຫັ້ນຊິຫຼັບແລ້ວ ເຂົາວ່າ ກໍຊິບໍ່ຮອດໂຮງໝໍ. ແຫ້ງເອີຍ. ເອີນະ ມາຖືກແສນຖືກແຖວໂຕນີ້ນະ. ນີ້ນະເອິກ ຄັນເພິ່ນຢືນນີ້ ເຂົາວ່າບໍ່ລອດໄປນຳພໍ່. ຫົວໜ້ອຍນີ້ບໍ່? ພໍດີແບບລາວນັ່ງເຫັນເຄື່ອງຫຼິ້ນລົດ ລົດເດັກນ້ອຍເພິ່ນຫຼິ້ນບ່ອນຫັ້ນ ເພິ່ນນັ່ງ ເພິ່ນຕົກນ້ຳ. ຄັນເພິ່ນຢືນນີ້ບໍ່ເຫຼືອແລ້ວ ເຂົາວ່າມັນຖືກຢູ່ຫົວໃຈເລີຍນະ. ເອີ ມັນບໍ່ໄດ້ຖືກຕົງນະ ຄັນຊື່ນີ້ກໍບໍ່ເຫຼືອ. ຖືກຊື່ນີ້ພໍດີເລີຍນະ. ແບບສຽວຫັ້ນນະ ຄືໃນນີ້ທາງຂ້າງຊື່ໄປ ແບບປະສັດທາງຂ້າງ ກໍຖືວ່າບຸນ ຍັງມີບຸນນັ້ນແຫຼະ. ເອີ ຍັງມີບຸນ ເອີ້ນວ່າ ຄືເພິ່ນກໍຖືວ່າໝົດເວນໝົດກຳນີ້ ມັນສ້າງມາໄດ້ສ່ຳນັ້ນເດ້ ພີ່ນ້ອງເອີຍເນາະ. ເພິ່ນກໍຖືວ່າ ເດັກນ້ອຍຍັງບໍ່ຮູ້ຫຍັງດອກ ນັ້ນນະ ເອີ ປັດໆ ໂດ ບໍ່ຮູ້ຫຍັງ. ວ່າແລ້ວພໍ່ເພິ່ນຕາຍ ທີ່ວ່ານະ. ເອີ 4 ປີຮູ້ຢູ່ ແຕ່ວ່າກະ ເອີ. ຄັນຖາມພໍ່ເດ້ ພໍ່ຂ້ອຍຕາຍແລ້ວ ມີແຕ່ຄຳນັ້ນຮູ້ຈັກໂຕເຂົາ. ເອີ ຫຼາຍຄົນກໍຖາມ ຮູ້ແຕ່ວ່າພໍ່ຕາຍແລ້ວ ແຕ່ບໍ່ຮູ້ວ່າຄວາມໝາຍຄຳວ່າຕາຍແນວໃດ. ຄັນເອື້ອຍນີ້ຊິຮູ້ ເຄີຍໄປນຳພໍ່ທາງໃດກໍຈື່ເບິດນີ້. ຂ້ອຍເຄີຍໄປກັບອີ່ພໍ່ທາງນີ້ແມ່ ເຄີຍໄປຕອນນັ້ນ ໄປບຸນພີອາຮັກເທື່ອໜຶ່ງໄປກັບພໍ່ ບັດມື້ນັ້ນເຮົາໄປກໍຍັງຈື່ ແມ່ເຮົາໄປກັບອີ່ພໍ່ທາງນີ້ຄືກັນ. ຕອນໃດຈະເຄີຍໄປເຮົາ ໄປຕອນນັ້ນເດ້ ກໍໄປກັບອີ່ພໍ່ ແລ້ວກໍບັກຈຸ້ຍຫັ້ນນະ ນ້ອງ ໄປສາມຄົນ. ຈື່ແລ້ວ 4 ປີ. ໄປສວນທາງນີ້ກໍຍັງບອກ ເຖົ້າເອີຍ ນີ້ຂ້ອຍໄປກັບອີ່ພໍ່ໄປທາງນີ້ ຂ້ອຍໄປສວນພໍ່. ຜູ້ຢູ່ຕິເນາະ ຫົດຫູ່. ເຂົາຈົນ ບາງຄົນຈົນໄຫ້ເລີຍນະ ບັດວ່າລາວບອກ ບັດລູກກໍບອກວ່າໄປກັບອີ່ພໍ່ທາງນີ້ ຄືແມ່ເຖົ້າອີ່ຫຍັງ. ເອີ ເພິ່ນວ່າເຈົ້າຍັງນ້ອຍໆ ກໍຍັງຈະຈື່ເບິດທາງໄປກັບພໍ່ຕົວເອງ ເພາະວ່າມັນຈື່ໄດ້ເອື້ອຍ. ບາງຄົນວ່າເດັກນ້ອຍສ່ຳນີ້ບໍ່ຮູ້ອີ່ຫຍັງກໍມີ ກໍແມ່ນວ່າ ອັນນີ້ລູກເຮົານີ້ມັນຈື່. ເອີ. ໝໍນີ້ນີ້ຍັງຊິບໍ່ຮູ້. ບໍ່ຕີນະ ລູກບໍ່ເຮັດຫຍັງໄວ້. ອັນນີ້ກໍພໍ່ເພິ່ນເຮັດໃຫ້ພີ່ນ້ອງ ພໍ່ມາແຕ່ດາກຈຶງເລີຍ ເອົາໄມ້ແປ້ນມາແຕ່ດາກຈຶງພຸ້ນ ມາເຮັດໃຫ້. ເອີ ໂຕນັ້ນກໍໂດກໝົດແລ້ວ ໂຕເກົ່າ ໂຕນີ້ກໍເຮັດໃໝ່ຊື່ ໂຕເກົ່າໂດກໝົດ. ເອີ ດີແຕ່ກໍໃຈດີຫັ້ນນະ ເພິ່ນຊ່ອຍ ຄັບ ມີໄຟມີນ້ຳເພິ່ນຊ່ອຍ. ເອີ ເພິ່ນວ່າ ເອີ ບຸນ ເພິ່ນວ່າກຳມີແຕ່ອີ່ຫຍັງ ບຸນ ບຸນມີກຳບັງ. ເອີ ບຸນມີກຳບັງ ໂຕນີ້ບຸນ ບຸນມີ ຊິວ່າເອີຍ ພີ່ນ້ອງເອີຍເນາະ. ໄປ ມີແຕ່ວ່າ ກຳບັງ ແຕ່ບຸນມີ. ອອກເດີນທາງໄປເຮືອນບ່າວໂກພຸ້ນແຫຼະ. ໂດຍໆ. ໄປຊ່ອຍເພິ່ນນະ. ໄປຊ່ອຍບ່າວໂກມຸງຫຼັງຄາ. ເອີ. ເປັນຊ່າງອີກ. ເອົ້າ ເພິ່ນຊ່ອຍເຮົາ ເຮົາກໍຊ່ອຍເພິ່ນເດ້. ຕອນແລງເຂົ້າມາໃໝ່. ໂດຍ ມີແຕ່ໃຫ້ນ້ອງຕອນແລງເຂົ້າມາໃໝ່ ແລ້ວກໍຖາມວ່າ ເພິ່ນຊິມາເບິ່ງເຈາະນ້ຳໃຫ້. ເອີ ໃຫ້ເຂົາມາເບິ່ງວ່າຊິ ເພິ່ນເຈາະໄດ້ບໍ່ ຄັນບໍ່ໄດ້ກໍໂທບອກອ້າຍ ແລ້ວກໍຊິຫາທາງນັ້ນອີກແດ່. ເອີ ຕື່ມ ຫາຊ່າງໃໝ່. ເພາະວ່າມັນເລັ່ງເດ້ພີ່ນ້ອງເອີຍ ເລັ່ງນ້ຳ ໄດ້ນ້ຳແລ້ວຢາກໄດ້ໄຟພີ່ນ້ອງເອີຍເນາະ. ເອີ ເພາະໄຟກໍເໝືອນໄຟເພິ່ນນະ ຢາກເປັນຂອງຕົນເອງຫັ້ນນະ. ເອີ ຈັ່ງວ່າຈັ່ງໄດ້ມີຫຍັງ ຈັ່ງວ່າສ້ອມແຊມເຮືອນຊານບ້ານຊ່ອງເນາະ ຕາມຫຼັງຕອນນັ້ນ. ສຳຄັນທີ່ສຸດ. ເອີ ນ້ຳກັບໄຟຫັ້ນແຫຼະສຳຄັນ. ເອີ ເພາະວ່າເຂົ້ານ້ຳຕຳປາກໍມີແລ້ວ ເອີ ສ່ຳເພິ່ນກິນໝົດປີ ສີ່ສອບ ເອີ ສາມຄົນ ກຸ້ມໝົດປີ. ເອີ ຂໍຂອບໃຈຫຼາຍເດີ ມາຊ່ອຍ ໂດຍ ມາຢ້ຽມມາຢາມເພິ່ນ ໂດຍ ເອີ ມາໃຫ້ກຳລັງໃຈເພິ່ນນັ້ນແຫຼະ ໂດຍ ໂດຍ ໂດຍ. ເອີ ເພາະວ່າຜູ້ຍິງຊິເວົ້າມັນກໍຊິໄດ້ແດ່ພີ່ນ້ອງເນາະ ມັນບໍ່ຄືຜູ້ຊາຍ ຜູ້ຊາຍເວົ້າກໍມັນບໍ່ຄືຜູ້ຍິງເດ້ ເຂົາເອີ້ນວ່າໃຫ້ກຳລັງໃຈໃຫ້ກັນໄດ້ນະ. ເອີ ໂດຍ ເອີ ພີ່ນ້ອງເອີຍ. ນັ້ນແຫຼະ ອ້າຍກັບກ່ອນເດີ ມີຫຍັງກະ ອັນນັ້ນ ມີແຕ່ທາງນ້ອງເມກເພິ່ນນັ້ນແຫຼະເດີ ທາງອ້າຍເມກເຈົ້າຊິມາຕອນແລງຫັ້ນແຫຼະ ມີຫຍັງກະຊິປະສານງານໃຫ້ມັນໄດ້ຫັ້ນແຫຼະ ເພາະວ່າຊິເຈາະນ້ຳໃຫ້ກ່ອນ ພີ່ນ້ອງເອີຍເນາະ. ເພາະວ່າບ່າວຕຽງເພິ່ນມາກໍພຸ້ນລະ ທິດໜ້າພຸ້ນແຫຼະ ບາງເທື່ອກໍເຮົາກໍຍັງບໍ່ຮູ້ ເພາະວ່າເພິ່ນຕ້ອງໄດ້ ໂດຍ ໂດຍ ວ່າຢູ່ກັບໝູ່ ຄຳວ່າເຮົາຫາຍໃຈທາງດັງນີ້ ແມ່ນ ກະເພິ່ນໃຫ້ນີ້ກໍດີສຸດແຫຼະ ໃຊ້ຫຼາຍກໍຢ້ານເປືອງຂອງເຂົາ ບາງທີແຫຼະ ເພິ່ນໃຫ້ກໍດີແລ້ວ ເຮົາກໍບໍ່ໄດ້ວ່າດອກ ພີ່ນ້ອງເນາະ ເພິ່ນໃຫ້ກໍຖືວ່າບຸນກຸສົນແຫຼະ ອັນຍິ່ງໃຫຍ່ແຫຼະ ໂດຍ ໃນໃຈເຮົາຄິດເກງໃຈ ມັນບໍ່ຄືຂອງຕົນເອງຫັ້ນນະເນາະ ອີ່ຫຍັງເຮົາກໍຢາກໄດ້ເປັນຂອງຕົນເອງ ມັນສ່ຳດີທີ່ສຸດ ເພາະເຮົາເຮັດຫຍັງມັນກະບໍ່ໄດ້ລະແວງຫຍັງຫັ້ນເດ້ ທີ່ສຳຄັນກໍຄືໃຫ້ລູກໃຫ້ເຕົ້ານີ້ເນາະ ໄວ້ໃຫ້ລູກໃຫ້ເຕົ້າຫັ້ນແຫຼະ ທີ່ສຳຄັນ ເພາະລູກເຕົ້າເພິ່ນກໍບໍ່ຢາກໃຊ້ແຫຼະ ຕໍ່ໜ້າໄປໃຫຍ່ໄປກໍມັນກະບໍ່ຄືລຸ້ນພໍ່ລຸ້ນແມ່. ຈັ່ງຊັ້ນເດີ ກັບກ່ອນເດີ ໂດຍ ຂອບຄຸນຂອບໃຈຫຼາຍ ໂດຍ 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 ນ້ອງກະຊິເດີນທາງກັບກ່ອນພຸ້ນແຫຼະ ໄປຊອຍບ່າວໂກເລັກໆນ້ອຍໆ ວ່ານ້ອງກະຊິກັບ ເພາະວ່າມີທາງເດັກນ້ອຍຢູ່ບ້ານຫ້ວຍດຳ ພີ່ນ້ອງເນາະ ເພິ່ນກຳລັງເກີດຫັ້ນແຫຼະ ໂອ້ຍ ສະໝອງກະ ຈົນວ່າຫົວບໍ່ມີ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ ອາດຊິເຂົ້າໄປຫາເລັກໆນ້ອຍ ຖ້າວ່ານ້ຳມັນລົດບໍ່ໝົດເດ້ ພີ່ນ້ອງເອີຍເນາະ ຖ້າມັນລົດໝົດກະຊິບໍ່ໄດ້ໄປ ພີ່ນ້ອງເນາະ ເພາະວ່ານ້ອງກະບໍ່ມີນ້ຳມັນລົດຊ່ວງນີ້ ຊິໄປຊອຍຄົນ ຈັກຊິຊອຍແນວໃດ ພີ່ນ້ອງເນາະ ນ້ຳມັນລົດບໍ່ມີ ໄປປ້ຳໃດປ້ຳໃດກະເຕັມ ວ່ານ້ອງບໍ່ໄດ້ແຊງໝູ່ນະ ຖ້າແຕ່ວ່າຮອດຄິວ ມັນບໍ່ຮອດຈັກເທື່ອດອກ ພີ່ນ້ອງເນາະ ໝູ່ບໍ່ໄດ້ເປັນຄິວເດ້ ໝູ່ປຸ້ມກັນ ພີ່ນ້ອງເອີຍເນາະ ບ່າວນົງບໍ່ຢາກຊິງເດ້ ມັນຈັກຈັ່ງໃດ ພີ່ນ້ອງເອີຍເນາະ ບ່າວນົງບໍ່ກ້ານະ ແນວອື່ນນີ້ກ້າຢູ່ ແຕ່ວ່າກ້າຊິງໄປເອົານ້ຳມັນບໍ່ຫານ ພີ່ນ້ອງເອີຍເນາະ ທຳຄວາມດີໄດ້ຢູ່ນະ ທີ່ກ້າຊິໄປດຶງກັນ ມັນເປັນຈັ່ງໃດນະ ຄືໄດ້ອາຍໝູ່. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ມີແຕ່ວ່າຈັ່ງໃດກະຕິດຕາມເບິ່ງຕາມຊົມພຸ້ນແຫຼະ ໃນຊ່ອງບ່າວເມກເພິ່ນ ພີ່ນ້ອງເນາະ ທາງຊ່ອງບ່າວຕຽງທອງພຸ້ນແຫຼະ ພີ່ນ້ອງເນາະ ທາງນ້ອງເມກເພິ່ນຊິມາຕອນແລງ ພີ່ນ້ອງເນາະ ມາສືບມາເບິ່ງເລື່ອງນ້ຳໃນນີ້ແຫຼະ ໃຫ້ມັນນີ້ໄດ້ ພີ່ນ້ອງເນາະ ເພາະວ່າທາງບ່າວນົງກໍຢາກໃຫ້ມັນສຳເລັດໄວນະ ແລ້ວກໍຊິ ຖ້າວ່າມີເງິນມີຫຍັງມາ ພີ່ນ້ອງເນາະ ອາດຈະເປັນທາງບ່າວນົງ ຫຼືວ່າທາງທີມງານ ພີ່ນ້ອງເນາະ ຢາກສົມທົບມາກໍໄດ້ເດີ ພີ່ນ້ອງເດີ ເພາະວ່າຊ່ວງນີ້ງົບເງິນກະໜ້າຈະພໍແຕ່ພຽງນ້ຳ ພີ່ນ້ອງເນາະ ວ່າຊິຊື້ ເອີ້ນວ່າເອົາເຂົ້າໄຟຫຍັງກໍບໍ່ມີເດີ ພີ່ນ້ອງເນາະ ຖ້າມີຜູ້ໃດມີໃຈບຸນໃຈສັດທາຢາກຊ່ອຍກໍຍິນດີ ພີ່ນ້ອງເນາະ ບ່າວນົງເປັນສະພານບຸນໃຫ້ໄດ້ ແລ້ວກະທາງທີມງານ ພີ່ນ້ອງເນາະ ເບິດສູ່ຜູ້ຄົນນັ້ນແຫຼະ ເປັນທີມງານໃຫ້ໄດ້ ເອີ້ນວ່າເປັນສະພານບຸນໃຫ້ໄດ້ໝົດ ພີ່ນ້ອງເນາະ ບໍ່ວ່າຈະມາດ້ວຍຕົນເອງກໍໄດ້ ພີ່ນ້ອງເນາະ ຢາກມາດ້ວຍຕົນເອງ ຢາກເອົາລົງໄຟເອງກໍດີ ພີ່ນ້ອງເນາະ ຢາກຮັບເລີຍ ເອີ້ນວ່າຢາກເປັນສະພານບຸນເອງເລີຍ ຢາກມາຮັບນີ້ກໍໄດ້ດີຄືກັນ ພີ່ນ້ອງເນາະ ມາເຮືອນນ້ອງເພິ່ນໄດ້ ຖ້າວ່າຢາກມາບໍ່ຮູ້ຖອກໆທາງໆ ພີ່ນ້ອງເນາະ ຕິດຕໍ່ທາງບ່າວນົງກໍໄດ້ ທາງນ້ອງເມກເພິ່ນວ່າເນາະ ສ່ວນທາງບ່າວຕຽງທອງແຫຼະກໍໄດ້ ພີ່ນ້ອງເນາະ ນ້ອງເມກເພິ່ນຊິຢູ່ນີ້ເລີຍ ເຝົ້າບ້ານນ້ອງເມກເພິ່ນ ພີ່ນ້ອງເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ໄປ ບາຍບາຍ.